ພະເຈົ້າຊື່ນາງ ວຽງສິດ ແສງສຸລິຍາ ສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາ ມີຈຸດປະສົງແມ່ນຈະມາແກ້ບົດຝຶກຫັດເນາະ ວິຊາແສງເລຂາ ເຊິ່ງວ່າເປັນບົດທີ 4 ກົດເກນສະທ້ອນຂອງແສງເນາະ ກົດເກນການສະທ້ອນຂອງແສງຮາກ ເຊິ່ງວ່າຈະມີນຳກັນຢູ່ສີ່ຂໍ້ເນາະ ກໍຄືຂໍ້ 30 ຮອດຂໍ້ທີ 33. ບັດນີ້ເຮົາມາເບິ່ງຂໍ້ທີ 30 ນຳກັນເລີຍ. ຂໍ້ທີ 30 ເນາະ ຈາກໂຈດເພິ່ນໃຫ້ກໍຄື ແກ້ວປຽງໜຶ່ງແມ່ນຈະມີລວດໜາແມ່ນ 18 ຊັງຕີແມັດ ຈຸ່ມລົງໃນນ້ຳ ໂດຍທີ່ມີໜ້ານ້ຳ ໂດຍທີ່ມີໜ້າເບື້ອງເທິງຂອງມັນເລິກຈາກໜ້ານ້ຳແມ່ນ 6 ຊັງຕີແມັດ. ປຽງແກ້ວນີ້ແມ່ນເຕັງເມັດຝຸ່ນອັນໜຶ່ງ. ຖ້າເຮົາເບິ່ງຊື່ລົງໄປ ເຮົາຈະເຫັນເມັດຝຸ່ນນີ້ຫຍັບຂຶ້ນໄປກວ່າເກົ່ານີ້ເທົ່າໃດເນາະ. ອັນນີ້ແມ່ນເພິ່ນໃຫ້ຊອກຫາ. ບັດນີ້ຈາກອັນຄຳຖາມເນາະ ເຮົາສາມາດສ້າງແຕ້ມຮູບໄດ້ກໍຄື ເພິ່ນວ່າແກ້ວປຽງໜຶ່ງເນາະ ອັນນີ້ໄລຍະແຕ່ນີ້ຫານີ້ແມ່ນແກ້ວ ເຊິ່ງວ່ານີ້ເປັນວັດຖຸທີ່ບັນຈຸນ້ຳເນາະ ເຊິ່ງໄລຍະແກ້ວປຽງໜຶ່ງເນາະ ກໍຄືຕົວນີ້ມັນຈະເປັນປຽງເນາະ ແລ້ວມັນມີຄວາມໜາແມ່ນ 18 ຊັງຕີແມັດ ຈຸ່ມລົງໃນນ້ຳຄືນີ້ເນາະ ໂດຍມີໜ້າເບື້ອງເທິງຂອງມັນແມ່ນຈະເລິກຈາກໜ້ານ້ຳແມ່ນ 6 ຊັງຕີ ຕົວນີ້ເນາະ ຈາກໜ້ານ້ຳຫາອາກາດແມ່ນ 6 ຊັງຕີແມັດ. ປຽງແກ້ວນີ້ເຕັງເມັດຝຸ່ນອັນໜຶ່ງໄວ້ເນາະ ຕົວນີ້. ຖ້າວ່າຕາຂອງເຮົາເບິ່ງທາງຊື່ ຫຼືວ່າຕັ້ງສາກນີ້ມານີ້ນະ ເຮົາຈະເຫັນມັນຕື້ນຂຶ້ນແນວໃດ ຕາມທຳມະຊາດຂອງການຮັບແສງເນາະ. ບັດນີ້ ເມື່ອມີສອງແວດລ້ອມເນາະ ເຮົາຈະຕ້ອງໄດ້ຊອກອັນແຕ່ລະແວດລ້ອມກ່ອນເນາະ ເຊິ່ງວ່າ N ນີ້ແມ່ນອັດຕາຮາກຂອງແຕ່ລະແສງເນາະ. ທຳອິດແມ່ນເຮົາຈະຊອກໄລຍະແຕ່ຈາກແກ້ວຫານ້ຳກ່ອນເນາະ ກໍຄືນີ້ ອັນນີ້ແມ່ນແກ້ວຫານ້ຳນີ້ ເຊິ່ງວ່າຈາກສູດເນາະ ກໍລະນີຕັ້ງສາກກໍຄື ເຮົາຈະມີສູດ S ຂີດສ່ວນ H ເທົ່າກັບ N ອັດຕາຮາກແສງເນາະ S2 ແມ່ນອັດຕາຮາກແສງທີສອງ ແລ້ວກະສ່ວນໃຫ້ N1 ອັດຕາ ເຊິ່ງວ່າເຮົາຈະຖອນເອົາ S ຂີດເນາະ ຈະໄດ້ເທົ່າກັບ S ຄູນໃຫ້ N2 ສ່ວນໃຫ້ N1 ເຊິ່ງວ່າ N1 ຂອງເຮົາແມ່ນແກ້ວເນາະ ເຊິ່ງແກ້ວມີຄ່າເທົ່າກັບ 3 ສ່ວນ 2 ເນາະ. ບາດນີ້ S ຂອງເຮົາກໍຄືໄລຍະອັນຄວາມໜາຂອງແກ້ວ ກໍຄື 18 ຄູນໃຫ້ 4 ສ່ວນ 3 N2 ແມ່ນຄ່າຂອງນ້ຳເນາະ. ເຮົາກໍຄິດໄລ່ຄຳນວນຕ່າງໆ ຈະໄດ້ S ຂີດ ຕົວນີ້ແມ່ນໄລຍະຈາກແກ້ວຫານ້ຳເນາະ ຈະໄດ້ເທົ່າກັບ 16 ຊັງຕີແມັດ ກໍຄືນີ້ ເຊິ່ງວ່າໄລຍະຈາກນີ້ຫານີ້ແມ່ນເຮົາຈະໄດ້ເທົ່າກັບ 16 ຊັງຕີແມັດເນາະ. ບາດນີ້ເມື່ອໄດ້ອັນແວດລ້ອມຕົວທີໜຶ່ງແລ້ວ ບາດນີ້ເຮົາມາຊອກແວດລ້ອມຕົວທີສອງເນາະ ກໍຄືຈາກແສງຈາກນ້ຳນີ້ຫາອາກາດເນາະ ເປັນແວດລ້ອມທີສອງ. ແມ່ນເຮົາຈະອີງຕາມສູດຕົວເກົ່າເນາະ ເພາະວ່າຕາຂອງເຮົາແມ່ນເບິ່ງລົງຕັ້ງສາກ. ບາດນີ້ເຮົາຊິສຶກສາແວດລ້ອມທີສອງ ກໍຄືຈາກນ້ຳໄປຫາອາກາດເນາະ ກໍຄື S2 ຂີດນີ້ແມ່ນໝາຍແທນໃຫ້ສະພາບແວດລ້ອມຕົວທີສອງເນາະ ສ່ວນໃຫ້ S ຈະເທົ່າກັບ N3 N3 ແມ່ນອາກາດສ່ວນໃຫ້ N2 ຂອງນ້ຳນີ້ເນາະ. ບາດນີ້ເຮົາຖອນເອົາ S2 ຂີດ ເຮົາຈະໄດ້ S ຄູນໃຫ້ N3 ສ່ວນ N2 ເຮົາກໍແທນຄ່າໃສ່ເນາະ N3 ຂອງເຮົາແມ່ນອາກາດ ອາກາດຂອງເຮົາແມ່ນເທົ່າ 1. ບາດນີ້ S ໄລຍະແຕ່ນ້ຳຫາອາກາດຂອງເຮົາເພິ່ນໃຫ້ມາແມ່ນ 6 ຊັງຕີແມັດເນາະ ແລ້ວ N2 ແມ່ນນ້ຳ ເຊິ່ງວ່າຄ່າຂອງນ້ຳແມ່ນເທົ່າກັບ 4 ສ່ວນ 3 ນີ້ ເຮົາກໍຄິດໄລ່ຄຳນວນໄວ້ເນາະ ເຮົາຈະໄດ້ S ໄລຍະແຕ່ການຮັບແສງຈາກນ້ຳຫາອາກາດນີ້ນະແມ່ນ 4.5 ຊັງຕີແມັດເນາະ ເປັນຕົວນີ້. ບາດນີ້ເມື່ອເຮົາໄດ້ທັງສອງແວດລ້ອມແລ້ວເນາະ ສະນັ້ນເຮົາຈະເຫັນໄດ້ວ່າໄລຍະວັດຖຸທີ່ເຮົາເຫັນຈາກຕາຂອງເຮົາເຫັນວັດຖຸນີ້ນະ ແມ່ນຈະໄດ້ຢູ່ 16 ບວກ 4.5 ເນາະ ຈະເທົ່າກັບ 20.5 ຊັງຕີແມັດເນາະ. ເຊິ່ງວ່າເຮົາຈະເຫັນຕື້ນຂຶ້ນກວ່າເນາະ ເພາະວ່າໄລຍະຂອງວັດຖຸຕົວຈິງແມ່ນເຮົາເອົາ 16 ບວກ 18 ນີ້ ເຊິ່ງວ່າມັນຈະເທົ່າກັບ 24. ບາດນີ້ເຮົາຈະສະຫຼຸບໄດ້ວ່າ ເຮົາຈະເຫັນວັດຖຸນີ້ມັນຕື້ນຂຶ້ນເນາະ ຕື້ນຂຶ້ນກໍຄືໄລຍະວັດຖຸຕົວຈິງຄື 24 24 ລົບໃຫ້ 20.5 ແມ່ນຈະໄດ້ 3.5 ຊັງຕີແມັດ. ສະແດງວ່າຕາຂອງເຮົານີ້ຈະເຫັນເມັດຝຸ່ນນີ້ນະ ຕື້ນຂຶ້ນແມ່ນ 3.5 ຊັງຕີແມັດເນາະ ເພາະວ່າວັດຖຸຕົວຈິງຂອງມັນແມ່ນ 24. ສຳລັບການແກ້ຂໍ້ 30 ກໍຈົບ.